ະບາຍດີທຸກຄົນ, ມື້ນີ້ເຮົາວ່າງງານກໍໄດ້ຂຶ້ນມານະຄອນຫຼວງວຽງຈັນ ມາເຮັດບຸນແຈກເຂົ້າເຮືອນພີ່ນ້ອງເນາະ. ນີ້ເຮືອນລຸງອ້າຍຂອງອີ່ແມ່ຢູ່ເຮືອນເນາະ ຢູ່ແຖວດອນໜູນ ຫຼື ແຖວຫຼັກ 16 ເນາະ ເມືອງໄຊທານີນີ້ລະ ແຂວງນະຄອນຫຼວງວຽງຈັນ. ໄປ ເຂົ້າໄປເບິ່ງບັນຍາກາດໃນງານເລີຍທຸກຄົນ ໄປເລີຍ ໄປ. ນີ້ລະເຮືອນເພິ່ນເນາະ ຮອດແລ້ວນີ້. ວ່າອ້າຍສີ ເອື້ອຍແຫຼ້ນະ ເຈົ້າພາບ ເຮືອນບໍລິເວນເຮືອນເພິ່ນເບິດແລ້ວເບິດນີ້. ຮອດລະບັນຍາກາດ. ນີ້ໃຫ້ຊົມບັນຍາກາດຮອບໆງານເນາະ ຫຼັງໃສ່ບາດມື້ງານບຸນ ເມື່ອວານນີ້ບໍ່ໄດ້ຖ່າຍ ຖ່າຍເອົາມື້ໃສ່ບາດຕອນເຊົ້າ. ເຮືອນເພິ່ນ. ສະຖານທີ່ເຮືອນເພິ່ນເນາະ. ນີ້ພາບມຸມສູງ ເຮົາຖ່າຍລົງມາແຕ່ເຮືອນເພິ່ນ. ບັນຍາກາດກຳລັງເລີ່ມໃສ່ບາດຕອນນີ້. ມາ ລົງໄປເບິ່ງທາງລຸ່ມກັນເນາະ. ພາໄປເບິ່ງນຳກັນເລີຍ ວ່າຍ່າງລົງໄປລຸ່ມ. ເຂົາຍາຍກຳລັງລົມກັນ ຄຸຍກັນຢູ່. ໃສ່ລະ ໃສ່ແລ້ວເບິດລະໄດ໋. ໂດຍ. ອັນນີ້ເພິ່ນ ຜູ້ເຖົ້າຜູ້ແກ່ເພິ່ນມາໃສ່ບາດ ກະເພິ່ນກໍໄດ້ພາກັນຖ່າຍຮູບເປັນທີ່ລະລຶກ. ນີ້ກຳລັງໃສ່ບາດຢູ່ເດີນີ້ເດີ. ຄືກັນ. ອັນນີ້ຊິໃຫ້ຊົມພາບວິດີໂອຕາມງານ ໃຫ້ໄປເບິ່ງໄປຊົມນຳກັນເລີຍເນາະ ຊິບໍ່ເວົ້າຫຍັງຫຼາຍ. ວານນີ້ໄປໃສວານ? ອັນນີ້ຫຼັງຈາກໃສ່ບາດເສັດແລ້ວກະ ແຂກທີ່ເພິ່ນມາຮ່ວມທຳບຸນກະ ຫາກິນນຳຈະເລີນ ໄດ້ ພາກັນເຂົ້ານັ່ງໂຕະນັ່ງຕັ່ງ ຮັບປະທານອາຫານເນາະ ເປັນແບບບຸບເຟ. ອັນນີ້ແມ່ຕູ້ນີ້ ໃສ່ກອງ ໃສ່ກອງ. ຢູ່ເທິງໃນເຮືອນ ບັນຍາກາດທາງໃນເຮືອນອັນນີ້ ໄປ ຍ່າງເຂົ້າໄປເບິ່ງໃກ້ໆໄປ ເບິ່ງເດີ ຍາຍເດີ ຂໍເຂົ້າໄປຖ່າຍນີ້ເດີ ຖ່າຍນີ້ໄວ້ກ່ອນ. ນີ້ກອງ ເປັນກອງບຸນເຮືອນລົດລຸງ. ໃສ່ແລ້ວ ກອງບຸນເຈັດກອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດບໍ ກະເຈັດກອງ. ໃນເຮືອນພີ່ນ້ອງ. ຂະໜົມເຮົາກໍຍັງຫຼາຍຢູ່ເດ້ນີ້ນະເນາະ ບໍ່ພາກັນເອົາໄປ ພວກຫຼານອັນນັ້ນເນາະ ບໍ່ພາກັນເອົາໄປໃສ່ບາດໃສ່ອັນໃດ ຂະໜົມ. ຫຼັງຈາກໃສ່ບາດແລ້ວກະ ເພິ່ນກະໄດ້ເຮັດພິທີສູດຂວັນຜູກແຂນໃຫ້ເຈົ້າພາບ ແລ້ວກະລູກຫຼານ ຍາດຕິພີ່ນ້ອງທີ່ມາຮ່ວມທຳບຸນໃນມື້ນີ້. ນີ້ພະອາຈານເພິ່ນກະໄດ້ສູດ ໄດ້ຜູກແຂນໃຫ້ແຕ່ລະຄົນ ລູກຫຼານ ແລະ ທາງເຈົ້າພາບເຮົາເນາະ. ຫຼັງຈາກເຮັດບຸນນຳກັນມາຮອດນີ້ກະ ທາງທີມງານພວກເຮົາກະຊິຂໍຈົບວິດີໂອໄວ້ສ່ຳນີ້ສາກ່ອນ ເອົາໄວ້ໂອກາດໜ້າພໍ້ກັນໃໝ່. ຂໍໃຫ້ທຸກຄົນໄດ້ບຸນນຳກັນເດີ. ໂຊກດີ ໂຊກດີ ສະບາຍດີ ບາຍບາຍ.